ກຶ່ງດຶງເລີຍເນາະ. ມັນເພຫຍັງ ເພຫຍັງ? ອັນນັ້ນ ບ່ອນໂສ້ນັ້ນມັນເປັນຫຍັງບໍ່ຮູ້ຄືກັນ. ແມ່ນໂສ້ຕົກບໍ່? ໂສ້ຕົກຫຼືໂສ້ຂາດ? ບໍ່. ສະເຕີ. ສະເຕີ. ແມ່ນມັນດັງກາກໆໆບໍ່? ແມ່ນ. ໂອ້ ສະເຕີໝົດ ສະເຕີໝົດ. ສະເຕີກະຢູ່ທີ່ປະມານແສນປາຍບໍ່? ປະມານນັ້ນແຫຼະ. 200,000. 200,000 ບໍ່? ແມ່ນ. ແມ່ນ. ສະເຕີ ສະເຕີລະແບບນີ້ໄດ໋. ຖ້າສົມມຸດໄດ້ລົດລາຄາແພງ ເຮັດໃດຈະມີເງິນແປງຊະບໍ່? ເກັບເອົາ ເກັບເງິນແລ້ວກໍໄປແປງ. ແມ່ຕົວຢາກໄດ້ລົດງາມເນາະ. ສົມມຸດວ່າ ເອົາ ເອງ ເອົາ ອັນນີ້ເບິ່ງ ໂອ້ຍ ໂອ້ຍ ໂອ້ ໄປໄດ້ບໍ່ນີ້? ຫຼາຍຂຶ້ນ ຊິເລິກເນາະ. ໂອ້ຍ ໃສ່ໝົດເດ້ ງຽບຄັກເລີຍ. ໄປໃສໝົດລະ? ນອນບໍ່? ຮອດເຮືອນເພິ່ນແລ້ວ. ສະບາຍດີ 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 ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ປ້າລຸງອາ ນ້າບ່າວນ້າສາວ ພົບພໍ້ກັນ. ມື້ນີ້ກໍມາບ້ານນ້ອງບຸນມາ ນ້ອງວາດ ທ່ານຜູ້ຊົມເນາະ. ຕອນເຂົ້າມາກໍເສັ້ນທາງເຂົ້າມາບ້ານເພິ່ນລະ ທ່ານຜູ້ຊົມ. ໂອ້ຍ ຝົນຕົກນີ້ ທາງຍາກຂະໜາດເນາະ ທາງຍາກສຸດໆເລີຍຊ່ວງນີ້ ຝົນຕົກເດ້ ພາຍຸເຂົ້າຊ່ວງນີ້. ມື້ນີ້ໜ້າຈະວັນທີ 20 ກວ່າລະ 25 ວັນທີ 25 ກັນຍາເນາະ ຝົນຕົກ ພາຍຸເຂົ້າ ໜ້າຈະຮອດວັນທີ 30 ພຸ້ນລະ ທ່ານຜູ້ຊົມເນາະ. ທາງເຮືອນນ້ອງຕຸ້ນກໍບໍ່ໄດ້ເຮັດຕໍ່ເນາະ ຝົນຕົກ ຊ່າງກໍເຂົ້າມາເຮັດບໍ່ໄດ້ ທ່ານຜູ້ຊົມ. ລໍໃຫ້ຝົນຢຸດຕົກພຸ້ນລະ ຊ່າງຈັ່ງໄດ້ເຂົ້າມາເຮັດງານໄດ້ອີກເນາະ. ແບ້ໃຜຄືຫຼວງຫຼາຍແທ້ເນາະ ມື້ກີ້ນີ້ ຄືເຕັມໝົດແຖວນີ້. ແບ້ເຂົາ ອັນນີ້ແບ້ຜູ້ເຈົ້າເອງເນາະ. ແບ້ເອື້ອຍລ້ຽງຊ່ອຍມັນ. ໂອ້ ແບ້ເອື້ອຍລ້ຽງຊ່ອຍມັນ. ແບ້ເອື້ອຍແຕ່ບ້ານແກງແປລ້ຽງຊ່ອຍມັນ. ໂອ້ ເຂົາອັນເຮັດໄຮ່ເຮັດນາ ແຕ່ບໍ່ມີໃຜລ້ຽງ. ແບ້ແມ່ກັບແບ້ເຖິກບໍ່? ແມ່ໝົດ. ແມ່ໝົດ ເຖົ້າແລ້ວເນາະ. ສະບາຍດີ FC ກ່ອນ. ໂດຍ ສະບາຍດີ. ໄປໃສລະບຸນມາ ແກ້ວຫຼ້າ? ບຸນມາຢູ່ເຮືອນ. ແກ້ວຫຼ້າເດ້? ແກ້ວຫຼ້າກັບຕາວາດ ອັນຫາກະໄປມື້ກີ້ນີ້ ອັນຄົນອັນນັ້ນ ຜົວເອື້ອຍໂຈ ອັນໃຫ້ໄປລ້າງຖ້ວຍ. ອໍ ຢູ່ເຮືອນມັນເດ້ ຫັ້ນກະປຽກອັນເດ້ ຫາກະໄປມື້ກີ້ນີ້ຕຶບ ເຂົາໃຫ້ເດືອນໜຶ່ງ 1.5 ລ້ານ. ໂອ້ ບາດນີ້ເຂົາໃຫ້ເງິນເດືອນ 1.5 ລ້ານ. ໂດຍ. ສຸກີ້ນີ້ນະອອກບໍ່? ໂດຍ ອອກເດືອນໜຶ່ງ 800,000. 800,000 ລະອອກຄືນ. ອອກຄືນ. ບາດນີ້ລະເຂົາໂທມາອີກ. ອັນນີ້ຫັ້ນ ຜູ້ນີ້ຫັ້ນໄປເອົາຮອດເຮືອນນີ້. ຜູ້ເກົ່ານັ້ນບໍ່? ບໍ່ ຜູ້ໃໝ່ຫັ້ນເດ້ ອັນຜົວເອື້ອຍໂຈຫັ້ນເດ້ ນ້ອງເອື້ອຍແອນັ້ນ ລູກເຂີຍເອື້ອຍແອຕຸ້ຍເດ້. ອໍ ຂາຍຢາເດ້ ຮ້ານຂາຍເຝີເດ້. ແຕ່ເກົ່າ ຮ້ານໂຕເກົ່ານະ 800,000 ອອກແລ້ວ. ອອກແລ້ວ. ທີນີ້ຮ້ານໃໝ່ອີກບາດນີ້. ໂດຍ ຮ້ານໃໝ່ອີກ. ເຂົາມາເອົາຢູ່ເຮືອນເລີຍ. ໂດຍ. ໂອ້ ເຂົາໃຫ້ເທົ່າໃດບາດນີ້? ເດືອນໜຶ່ງ 1.5 ລ້ານ. 1.5 ລ້ານ ຕໍ່ຄົນໜຶ່ງ. ສອງຄົນ. ສອງຄົນນັ້ນ ກັບແກ້ວລາ. ສອງຄົນນັ້ນລ້ານຫ້ານະຫານກັນບໍ່ ຫຼືວ່າ? ເອີ ຜູ້ໜຶ່ງ ຜູ້ໜຶ່ງລ້ານຫ້າເລີຍ. ໂດຍ. ໂອ້ ໄຄແນ່ຕົວເນາະ. ເອີ ໄຄແນ່ນີ້ ເດືອນໜຶ່ງ 800,000 ແມ່ວ່າ ແມ່ເອີຍ ຄັນເດືອນໜຶ່ງ 800,000 ນີ້ ບາງເທື່ອຂ້ອຍເອົາເງິນເດືອນ 800,000 ໄດ້ແຕ່ເຂົ້າເປົາໜຶ່ງ ປັນກະແປ້ງນ້ຳແດງຂ້ອຍເດ້ ແມ່ວ່າ ບັດເຕີມເງິນຂ້ອຍເດ້ ແມ່ວ່າ ສະບູອາບນ້ຳເດ້ ແມ່ວ່າ ມັນບໍ່ມີລະບັດນີ້ຫັ້ນ. ກໍແມ່ນຄວາມລາວເນາະ. ແມ່ນແຫຼະ ແມ່ນຄວາມມັນແຫຼະ ຖືກມັນແຫຼະ. 800,000 ໃຫ້ເດືອນໜຶ່ງ 800,000 ໄດ້ແຕ່ເຂົ້າເປົາໜຶ່ງ. ເຂົ້າ ເຮັດຫຍັງບໍ່ໄດ້ອີ່ຫຼີເດ້ 800,000 ນະ ແມ່ນຄວາມລະໝົດ ເພື່ອຊິໝົດ ເດືອນ. ເດືອນໜຶ່ງລ້ານຫ້າ ຄັນເພິ່ນໃຫ້ຂ້ອຍລ້ານໜຶ່ງ ໄດ້ກິນເຂົ້າ 500,000 ຊິລະຢາກຊື້ຫຍັງຊື້ເຫັນ. ແມ່ນ ບໍ່ໄດ້ໃຊ້ ໃຊ້ຊ່ຳທຸກຍາກຫັ້ນແຫຼະ. ເລີ່ມຕົ້ນມື້ນີ້ເລີຍບໍ່? ແມ່ນ ເລີ່ມຕົ້ນດຽວນີ້ ຫາກໄປເມື່ອກີ້ນີ້ຕຶບ. ໂອ້ ເຂົາໄປເອົາຮອດເຮືອນນີ້. ເຂົາມາຮັບຮອດເຮືອນແລ້ວເນາະ. ໂດຍ. ບັດນີ້ສຸພົນເຮັດແບບໃດນະ ເຮັດໝົດມື້ເລີຍບໍ່ ລ້ານຫ້ານະ? ອັນນັ້ນລ້າງຖ້ວຍລ້າງບ່ວງ ແລ້ວ 8 ໂມງກາງຄືນນະ ນອນ ແລ້ວໃຫ້ນອນຢູ່ພຸ້ນເລີຍ. ໂອ້ ຢູ່ນຳເຂົາເລີຍ ກິນຢູ່ນຳເຂົາເລີຍ. ແມ່ນ ຢູ່ກິນນຳເຂົາ ນອນນຳເຂົາ ແຕ່ວ່າລະວ່າຄັນບໍ່ຢາກນອນ ຈະເມືອນອນຢູ່ເຮືອນກໍໄດ້. ອໍ ຕາມໃຈເນາະ. ຕາມໃຈ. ລະວ່າເມືອນອນເຮືອນອ້າຍກໍໄດ້ ຕື່ນແຕ່ 4 ໂມງ ອັນອ້າຍຊິດັງໄຟ ເຈົ້າອັນລ້າງບ່ວງ ລ້າງບ່ວງ ລ້າງຖ້ວຍ ລ້າງໝໍ້. ອໍ ແລ້ວກໍຜູ້ໜຶ່ງໃຫ້ເຊັດໂຕະເຊັດຕັ່ງອະນາໄມນະ. ເວົ້າງ່າຍວ່າ ແຕ່ຂ້ອຍຫັ້ນ ຜູ້ເຈົ້າເຮືອນຫັ້ນໃຫ້ອັນດັງໄຟ ເຈົ້າບໍ່ຮູ້ດັງໄຟ. ໂດຍ ໂດຍ ເວົ້າງ່າຍວ່າວຽກບ້ານເນາະ. ໂດຍ. ວຽກຮ້ານອາຫານ ຮ້ານຂາຍກ໋ວຍຕຽວ ຮ້ານຂາຍເຝີເນາະ. ໂດຍ ຮ້ານຂາຍເຝີ ຂາຍກ໋ວຍຕຽວ. ເພິ່ນໃຫ້ຜູ້ໜຶ່ງລ້ານຫ້າ ລ້ານຫ້າໝົດສອງ. ອັນນີ້ຫັ້ນລອງເບິ່ງສອງສາມມື້ ຄັນເພິ່ນເຮັດໄດ້ຊິໄດ້. ເອົາ ເພິ່ນວ່າ ເອີ ເຮັດບໍ່ໄດ້ແລ້ວຊິກັບຄືນ ວ່ານະ. ໄປໃສຊິບໍ່ໄດ້ ເງິນເດືອນລ້ານຫ້າ. ນະ ຄັນວ່າແມ່ຊິໃຫ້ໄດ້ແຫຼະ ໃຫ້ສູ້ໆຢູ່ແຫຼະແມ່. ເອົາ ກໍທົນເອົາແຫຼະເນາະ ຊ່ຳນັ້ນແຫຼະ. ງ່າຍບໍ່ ເຂົາໃຫ້ເງິນລ້ານເນາະ. ແມ່ນແລ້ວນະ ກໍຊ່ຳດີກວ່າ 800,000 ຫັ້ນໂຕ. ນີ້ 800,000 ເຫັນວ່າແມ່ເອີຍ 800,000 ເຮົາບໍ່ຢາກຢູ່ປານໃດ ບໍ່ຫຼາຍກໍໄດ້ເດືອນລ້ານຫ້າ. ແຕ່ອັນນີ້ຊິລຸກແຕ່ 4 ໂມງພຸ້ນໃດເນາະ ແຕ່ຕີ 4 ພຸ້ນ. 4 ໂມງ. 4 ໂມງ 5 ໂມງ ແລ້ວກໍ 4 ໂມງ 8 ໂມງລະປິດ. 8 ໂມງກາງຄືນປິດ. ໂດຍ 8 ໂມງກາງຄືນລະປິດ. 8 ຫຼື 9 ໂມງພຸ້ນແຫຼະເນາະ. ໂດຍ. ເລີ່ມສະຕາດມື້ນີ້ແລ້ວເນາະ. ເອົາ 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 ສູ້ໄປ ສູ້ໄປ. ເພາະວ່າໄດ້ຍິນຂ່າວວ່າ ອັນ ສຸພົນອອກວຽກໝົດບາດນີ້ເນາະ ທັງຕິນາກໍອອກ ທັງແກ້ວລາກໍອອກ ແລ້ວຄິດວ່າ ໂອ້ ເຮັດງານຫຍັງເດ້ບາດນີ້ ຫາເງິນໄດ້ເນາະ. ມື້ນີ້ຫາກັນ ເຂົາມາເຮົາມາອີກ. ໂດຍ ໂດຍ ໂດຍ. ເອົາ ລາວກໍມານຳຮອດເຮືອນແລ້ວ ສະແດງວ່າເຂົາກໍຕ້ອງການຫັ້ນແຫຼະເນາະ. ໂດຍ. ເອົາ ຟັງເບິ່ງ. ໄປແລ້ວດຽວນີ້. ນ້ອງບຸນມາ ສະບາຍດີ FC. ສະບາຍດີ. ໂອ້ ບໍ່ໄດ້ເຫັນຫຼາຍມື້ເຕີບເນາະ. ດີໄຂ້ຄັກແລ້ວບໍ່ບາດນີ້? ດີຄັກ. ດີຄັກແລ້ວເນາະ. ໂດຍ. ໄປເຮັດວຽກແລ້ວບໍ່? ໄປ. ໄປແລ້ວ. ໄປເຮັດວຽກເຮັດງານແລ້ວເດ້ເນາະເພິ່ນເນາະ. ໄປເຮັດແຕ່ເຊົ້າພຸ້ນແຫຼະເນາະ ໄປລ້າງ ໂດຍ ໄປລ້າງຖ້ວຍ ລ້າງຈານ ເຮັດວຽກບ້ານເພິ່ນວ່າ. ໂອ້ ມື້ເຊົ້ານີ້ກໍໄປບໍ່? ໄປ. ອ້າວ ຝົນຕົກໄປແນວໃດຊະມື້ເຊົ້ານີ້? ໃສ່ເສື້ອກັນຝົນ. ໃສ່ເສື້ອກັນຝົນ. ໂດຍ. ຂີ່ລົດອອກໄປ? ຍ່າງເອົາ. ໂອ້ ຢ້ານວ່າໃຫ້ເຂົາໄປສົ່ງ. ບໍ່ມີໃຜໄປສົ່ງ? ບໍ່ມີໃຜໄປສົ່ງ. ໄປແຕ່ຈັກໂມງ? ໄປ 5 ໂມງ. ໄປແຕ່ 5 ໂມງເຊົ້າ. 5 ໂມງເຊົ້ານີ້ກໍແຈ້ງແລ້ວເນາະ ແຈ້ງແລ້ວເນາະ. ຍັງມືດ. ຍັງມືດບໍ່? ໂອ້ ຄັນມື້ໃດນ້ຳໝອກລົງກໍຈະແມ່ນມືດຫັ້ນລະ. ກໍພໍດີມືດຝົນແດ່ເນາະ ມື້ເຊົ້ານີ້ເນາະ. ໂດຍ. ຄັນວ່າມື້ໃດມັນແຈ້ງໄວ ມັນຈະ 5 ໂມງນີ້ແຈ້ງແລ້ວ. ໂດຍ. ແຕ່ນ້ອງເພິ່ນໄປນີ້ຍັງມືດຢູ່ເນາະ. ໂດຍ. ຖືວ່າໄປລ້າງຖ້ວຍແຕ່ເຊົ້າເລີຍ. ຄືໄປແຕ່ເຊົ້າ ແຕ່ 6 ໂມງໄປບໍ່ໄດ້ບໍ່? ບໍ່ໄດ້. ເປັນໃດ? ເອົາ ເຂົາຢາກໄດ້ຖ້ວຍ ຢາກໄດ້ ອໍ ຢາກໄດ້ ໝໍ້ເດ້. ອໍ ເຮັດກິນ ກິນແຕ່ເຊົ້າ. ເພິ່ນຢາກໄດ້ຂອງໃຊ້ວ່າຊັ້ນຊະເນາະ ຖ້ວຍຈານເນາະ. ໂດຍ. ເຮົາກໍຕ້ອງໄປແຕ່ດຶກ ກໍຕັ້ງແຕ່ຕີ 5 ຈັ່ງໄດ້ ຖືວ່າໄປແຕ່ເຊົ້າເຕີບ. ລ້າງຖ້ວຍລ້າງຈານ ເຮັດວຽກເຮັດງານຄືເກົ່າເນາະ ສູ້ວຽກສູ້ງານເໝືອນເດີມ. ໂດຍ. ເຂົ້າສູ່ໂໝດທຳງານແລ້ວວ່າຊັ້ນຊະ. ຂະໜາດຝົນຕົກກໍໃສ່ເສື້ອກັນຝົນໄປເນາະ. ໂດຍ. ຍ່າງໄປບໍ່ຂີ່ລົດ ຄືບໍ່ຂີ່ລົດ ຄືບໍ່ຂັບລົດອອກໄປເອງ? ລົດເພ. ຮະ? ລົດເພເລີຍ. ເພແລ້ວ ເພແລ້ວ ລົດເວຟຢູ່ເຮືອນນີ້ນະ. ເພ ກຶ່ງດຶງເລີຍເນາະ. ມັນເພຫຍັງ ມັນເພຫຍັງ? ອັນນັ້ນ ບ່ອນໂສ້ນັ້ນມັນເປັນຫຍັງບໍ່ຮູ້ຄ່ະ. ແມ່ນໂສ້ຕົກບໍ່? ໂສ້ຕົກຫຼືໂສ້ຂາດ? ບໍ່. ສະເຕີ. ສະເຕີ. ແມ່ນມັນດັງກາກໆໆບໍ່? ແມ່ນ. ໂອ້ ສະເຕີໝົດ ສະເຕີໝົດ. ສະເຕີກະຢູ່ທີ່ປະມານ ແສນປາຍບໍ່? ປະມານນັ້ນແຫຼະ. 200,000. 200,000 ບໍ່? ນີ້ ສະເຕີເວບນີ້ 200,000 ຄ່າເຊີວິດແປງລົດ ຄ່າເຊີວິດ ເຂົາຕ້ອງເຊັກແຕ່ລະເດືອນ. ນັ້ນແຫຼະ ໄດ້ລົດກໍຕ້ອງມີພາລະແບບນີ້ໄດ໋. ຖ້າສົມມຸດໄດ້ລົດລາຄາແພງ ເຮັດໃດຈະມີເງິນແປງຊະ ບໍ່? ເກັບເອົາ ເກັບເງິນແລ້ວກໍໄປແປງ. ແນວຕົວຢາກໄດ້ລົດງາມເນາະ. ສົມມຸດວ່າໄດ້ລົດຄິກນີ້ ຊິເອົາເງິນແຕ່ໃສສ້ອມແປງແຕ່ລະເທື່ອ? ສົມມຸດຮອດອາຍຸການມັນ ສົມມຸດເຮົາຊື້ລົດເນາະ ຜ່ານໄປປີໜຶ່ງສອງປີ ມັນກໍຕ້ອງມີຄ່າເຊີວິດມັນແຫຼະ. ຄ່າເຊີວິດກໍຄືຄ່າສ້ອມແປງແຕ່ລະເດືອນ ຄ່າເຊັກ ຄ່າປ່ຽນລີນ. ຫາເງິນແປງ. ມີຫຍັງເພກະແປງປະ. ແປງແລ້ວເດ ເວບຍັງບໍ່ແປງ ມື້ນະກຶ່ງດຶງຢູ່ນະ ຈອດ ອັນ ຄືບໍ່ມີຄວາມໝາຍຫຍັງນີ້ແຫຼະ. ໂອ້ ນ້ອງບຸນມາ ຄິດຄັກໆໄດ໋. ບໍ່ຢາກແປງ. ເຂົາຖຽງກັນອອກເງິນລົດນຳກັນວ່າຊີ້ນະ. ຜູ້ໃດກັບຜູ້ໃດຖຽງກັນນະ? ເອົາ ອີວ່າ ດີນາ ອີແກ້ວລາ ຖຽງກັນວ່າອອກ ສາມຄົນຊຸມເພິ່ນນະ ສາມຄົນຊຸມເພິ່ນລະຖຽງກັນອອກເງິນ ບໍ່ມີຜູ້ໃດຢາກເປັນເຈົ້າອອກ. ແມ່ນ ບໍ່ມີໃຜຢາກແປງ. ບໍ່ໄດ້ແລ້ວບັດນີ້. ສົມມຸດວ່າຄັນເຈົ້າໄດ້ລົດນີ້ເຮັດໃດຊະ ເຂົາຊິບໍ່ໃຊ້ບໍ່? ບໍ່ໃຫ້ເຂົາໃຊ້ແຫຼະ ເຂົາບໍ່ຢາກແປງ ວ່າເປັນອີ່ຫຍັງຂຶ້ນມາ ຮັບຜິດຊອບໄຫວບໍ່? ສົມມຸດເນາະ ສົມມຸດ ເຮົາຂີ່ເອງ ອີ່ຫຍັງເພເຮົາກໍແປງເອງ. ສົມມຸດ ອ້າຍຖາມ ສົມມຸດໄດ້ລົດມານີ້ ເຂົາຊິບໍ່ໄປຫຼິ້ນງານຫຼິ້ນໄປທ່ຽວບໍ່? ໄປຫຼິ້ນກາງຄ່ຳກາງຄືນ ລົດເສຍໄດ໋ ລົດຫາຍໄດ໋. ຊຸມື້ນີ້ຂີ້ລັກແຮງຫຼາຍ ເຂົາແຮງວາງເປົ້າໝາຍໃສ່. ບໍ່ໃຫ້ເຂົາເອົາໄປຫຼິ້ນ. ໃຫ້ເຂົາໃຊ້ລົດເຂົາເອງ. ລົດເປົ້າໝາຍເດີ ໜຶ່ງ ເວບໄອ ສອງມາລົດອໍໂຕ້ ລົດຄິກ ລົດຫຍັງນີ້ແຫຼະ ພວກລົດໃໝ່ໆນະ ນັ້ນຄືລົດເປົ້າໝາຍ ເຂົາຈະຕິດຕາມໂລດໄດ໋. ເວລາເຮົາໄປງານດອງບໍ ໄປຫຼິ້ນ ເຂົ້າຮ້ານອາຫານກາງຄ່ຳກາງຄືນ ເຂົາຈະເຜີແຄ່ປະມານ ໃຊ້ປະມານ 30 ວິນີ້ນະ ຫຼືວ່າກໍ 1 ນາທີ ເຂົາເອົາໄປໄດ້ໃນລົດເຈົ້ານະ. ເພາະສະນັ້ນ ຖ້າວ່າມີລົດມື້ໜ້າ ເຈົ້າມີຕ້ອງຄວາມຮັບຜິດຊອບໄດ໋. ຕ້ອງ ສົມມຸດວ່າມີຄວາມຮັບຜິດຊອບແລ້ວ ໜຶ່ງມາກໍຕ້ອງຮັກສາ. ໂດຍ ນັບຕັ້ງແຕ່ເອົາໄວ້ຢູ່ເຮືອນຕ້ອງລັອກໂສ້ ໂດຍ ຕ້ອງໂສ້ລັອກໄວ້ຄັກແນ່. ນັບຕັ້ງແຕ່ບໍ່ໃຫ້ ອັນນີ້ບໍ່ແມ່ນອ້າຍເວົ້າໄດ໋ ສົມມຸດວ່າຜູ້ນັ້ນຂີ່ໄປຫຼິ້ນນັ້ນ ຜູ້ນີ້ຂີ່ໄປຫຼິ້ນນີ້ ບໍ່ໄດ້ໄດ໋ ແບບນັ້ນໄດ໋. ບໍ່ໃຫ້ຂີ່. ເຈົ້າເວົ້າໄດ້ບໍ່? ເວົ້າໄດ້. ຕ້ອງຮ້ອຍໄດ໋ ເພາະວ່າຖ້າຫາກວ່າມື້ໜຶ່ງຜູ້ໃຫຍ່ໃຈບຸນເພິ່ນເກີດຢາກຊື້ໃຫ້ເນາະ ສົມມຸດວ່າຊື້ໃຫ້ປຶບ ເຈົ້າຕ້ອງຮັບຜິດຊອບໃຫ້ໄດ້ນະ. ເຈົ້າຕ້ອງ ສົມມຸດວ່າລົດນີ້ຂອງເຈົ້າເນາະ ເຈົ້າກໍຕ້ອງຮັບຜິດຊອບ ບໍ່ແມ່ນຊິຜູ້ໃດຢາກເອົາໄປໃສກໍໄປແຫຼະ ເຮັດບໍ່ມີຄຸນຄ່າແຫຼະ. ບໍ່ ບໍ່ໄດ້ໄດ໋. ບໍ່ໃຫ້ເຂົາຂີ່. ເພາະວ່າຜູ້ນັ້ນໃຊ້ ຜູ້ນັ້ນໃຊ້ ຜູ້ນີ້ໃຊ້ ຜູ້ນີ້ໃຊ້ ເພແລ້ວເຂົາ ເພ ມັນກະເປ່ເພເສຍຫາຍ ຈັກໜ້ອຍລີນແຫ້ງບໍ ຈັກໜ້ອຍໄປສັງອີກ ຕາຍເລີຍບາດນີ້ ຈັກນັອກຈັກຫຍັງມາ ບໍ່ມີເງິນສ້ອມຊ້ຳ ຕາຍເລີຍ. ເຫັນບໍ່ນີ້ ລົດຢູ່ໃນເຮືອນນີ້ຍັງນອນກຶ່ງດຶງແຫຼະ ຍັງຖຽງກັນແຫຼະ. ເພາະສະນັ້ນ ຖ້າຫາກວ່າມື້ໜຶ່ງຜູ້ໃຫຍ່ໃຈບຸນເພິ່ນຊ່ວຍເຫຼືອເລື່ອງລົດເລື່ອງລາງ ເຈົ້າຕ້ອງມີຄວາມຮັບຜິດຊອບໄດ໋ເດີ. ໂດຍ ຖືວ່າຮັບປາກເນາະ ຮັບຜິດຊອບໄດ້ເນາະ. ໄດ້. ນີ້ອ້າຍເວົ້າສູ່ຟັງດອກ ເພາະວ່າປະເດັນເຈົ້າເວົ້າຂຶ້ນມາເດ້ວ່າ ລົດເພບໍ່ມີໃຜແປງ ຖຽງກັນຈ່າຍສ້ອມລົດ ເຈົ້າກໍຕ້ອງມີຄວາມຮັບຜິດຊອບແຫຼະ. ຈັກໜ້ອຍໄປຫຼິ້ນກາງຄ່ຳກາງຄືນ ເສຍຫາຍ ເສຍມາບໍ່ມີໃຜໃຊ້ເຈົ້າໄດ້ບາດນີ້ ບໍ່ມີເງິນບໍ່ມີຄຳເດ້. ອັນນີ້ອ້າຍເວົ້າສູ່ຟັງດອກ. ແຕ່ວ່າສ່ຳໄປຕະຫຼາດໄປຫຍັງໄດ້ ໄປຊື້ຂອງຢູ່ຂອງກິນ ໄປອັນນັ້ນນີ້ ແຕ່ວ່າໄປຫຼິ້ນໄປທ່ຽວນີ້ ອ້າຍເວົ້າເຜື່ອໂລດ ແບບບໍ່ໄດ້ເດ້. ຖືວ່າຫ້າມໄດ້ເນາະ ກໍຂອງເຮົາແຫຼະ ບໍ່ໃຫ້ໄປໃຊ້ເນາະ. ກໍໃຊ້ດູວ່າໄປຕະຫຼາດ ແຕ່ວ່າເອົາໄປຫຼິ້ນໄປທ່ຽວນະ ອ້າຍບໍ່ຢາກໃຫ້ໄປ. ໂດຍ ສົມມຸດວ່າມື້ໜ້າຜູ້ໃຫຍ່ໃຈບຸນເພິ່ນຊ່ອຍ ເຫັນບໍ່? ເຈົ້າກໍຕ້ອງມີຄວາມຮັບຜິດຊອບ. ເຫັນແບບນີ້ແຫຼະ ຄືຕົວຢ່າງແຫຼະ ສະເຕີໝົດກໍບໍ່ມີເງິນໄປ ບໍ່ແມ່ນບໍ່ມີ ມີຢູ່ ແຕ່ນິ່ງກັນອອກເນາະ. ໂດຍ ເອົາ ເຈົ້າບໍ່ໄດ້ອອກນຳເຂົາບໍ່ຊະ? ບໍ່. ຫຶ? ຂ້ອຍ ເຈົ້າບໍ່ໄດ້ໃຊ້ບໍ່? ບໍ່ໄດ້ໃຊ້. ໂອ້ ໃຊ້ແຕ່ຍ່າງຕີນເນາະ ໄປໃສກັນເນາະ. ໂດຍ ຍ່າງຕີນ. ລະບົບເກົ່າ ລະບົບເກົ່າ. ໂອ້ ລົດໄຟຟ້າຫັ້ນເດ້ຊະ? ໄຟຟ້າຕີນໜ້າເອົາໄປ. ເຫັນໃຈນ້ອງບຸນມາຢູ່ທ່ານຜູ້ຊົມເນາະ. ເພິ່ນກະລົດລາງໃນເຮືອນກໍບໍ່ໄດ້ໃຊ້ນຳເຂົາເຈົ້າດອກ ເພິ່ນວ່າຍ່າງໄປ ລຸກໄປ ອັນຝົນຕົກ ຄືຊ່ວງນີ້ພາຍຸເຂົ້ານີ້ ລາວກໍລຸກແຕ່ເຊົ້າ ແຕ່ຕີ 5 ກໍໃສ່ເສື້ອກັນຝົນຍ່າງໄປ. ຂາມາກໍຍ່າງມາບໍ່? ຍ່າງ. ອໍ ກໍປະມານຫຼັກໜຶ່ງເນາະ. ໂດຍ. ປະມານຫຼັກໜຶ່ງ. ເຖົ້າແກ່ເພິ່ນກໍບໍ່ໄດ້ມາສົ່ງເນາະ? ບໍ່. ເອົາ ຈັ່ງໃດກໍສູ້ໆຄືເກົ່າ ຟື້ນຈາກໄຂ້ຈາກນັ້ນແລ້ວກໍສູ້ງານຄືເກົ່າ. ເຖົ້າແກ່ເພິ່ນບໍ່ໄດ້ຖາມບໍ່ວ່າ ດີໄຂ້ຄັກແລ້ວບໍ່ ຈັ່ງມາ ບໍ່ໄດ້ຖາມບໍ່? ຖາມ. ຖາມ. ໂດຍ. ວ່າໃດ ຕອບເພິ່ນວ່າໃດ? ວ່າ ຖາມວ່າດີຄັກແລ້ວບໍ່ ມາເຮັດວຽກ ບໍ່ໄດ້ເປັນຫຍັງຫຼາຍ ບໍ່ ດີຄັກແລ້ວ. ນະ ສູ້ໆຄືເກົ່າເນາະ. ມື້ນີ້ກໍໄປໝົດແລ້ວເນາະ ເຂົາວະ ເຂົາ ອັນ ນ້ອງວາດ ເຂົາແກ້ວຫຼ້າ ແກ້ວຫຼ້າກໍອອກເລີຍແຕ່ງານນັ້ນແຫຼະທ່ານຜູ້ຊົມເນາະ. ໃຫ້ຕີນາໄປ ຕີນາກໍ ທີນີ້ຕີນາກໍອອກອີກ ແລ້ວກໍແກ້ວຫຼ້າກັບນ້ອງວາດໄດ້ງານໃໝ່ມື້ນີ້ໂລດ ສົດໆຮ້ອນໆໂລດ. ຈັກຊິຮອດໃສ ຈັກໜ່ອຍວ່າບໍ່ຢາກເຮັດອີກ ເອົາອີກແລ້ວ. ເພິ່ນຫວັງນ້ຳບໍ່ໜ້ານະ ຢາກໄດ້ງານ ຢາກລອງງານໂຕນັ້ນ ຢາກລອງງານ ງານກ້ວຍຫັ້ນ ຢ້ານເຂົາບໍ່ລອດດອກ ງານໜັກກະເລີຍ ໃຊ້ກຳລັງໃຊ້ຫຍັງຫັ້ນແຫຼະ ຫຼາຍຄົນ. ນ້ອງຕີນາກິນເຂົ້າກັບຫຍັງມື້ນີ້? ກິນຕົ້ມໜໍ່ໄມ້. ເອົ້າ ອ້າຍມາບໍ່ໄດ້ກໍວ່າກິນແຕ່ຕົ້ມໜໍ່ໄມ້ ບໍ່ໄດ້ກິນແນວອື່ນລະ? ບໍ່ໄດ້ກິນ. ໄດ້ຫຍັງຊິກິນແລງ? ບັດມື້ແລງກິນຫຍັງອີກມື້ແລງນີ້? ໜໍ່ໄມ້. ໜໍ່ໄມ້ຄື? ໜໍ່ໄມ້. ແມ່ນຕົວະອ້າຍຈ້ອຍບໍ່? ແທ້. ໂອ້ ກິນແຕ່ໜໍ່ໄມ້ເນາະ. ໜໍ່ໄມ້ ກິນໝີ່. ໄຂ່ແບບນີ້ ລວກໝີ່ ໝີ່ກໍຄືມາມ່າ ຕົ້ມມາມ່າ ຕົ້ມໝີ່ກິນເນາະ. ໂດຍ. ໄປຊື້ໄຂ່ຫຳເອົາໄວ້ທອດກິນ. ມີແລ້ວ ໄຂ່ເອົາໃຫ້ຍັງບໍ່ເບິດ. ໂອ້ ຊຸມອ້າຍເອົາໃຫ້ຕອນນັ້ນຍັງບໍ່ໝົດບໍ່? ໂດຍ. ເອົາ ບໍ່ຄ່ອຍກິນບໍ່? ບໍ່ມັກບໍ່? ກໍກິນຢູ່ ກິນບາງມື້. ກິນໜໍ່ໄມ້ຫຼາຍກວ່າ. ໂອ້ ພວກອາຫານສຳເລັດຮູບ ສຳເລັດຮູບນີ້ ບ່າວຈ້ອຍຊື້ໃຫ້ຕັ້ງແຕ່ຊຸດ ໜ້າຈະເປັນຕົ້ນເດືອນມັ້ງ ໜ້າຈະຕົ້ນເດືອນກັນຍານີ້ມັ້ງ ຊື້ໃຫ້ ເຂົ້າກະສອບໜຶ່ງເນາະ. ໂດຍ. ໄຂ່ສອງບໍ່ ສອງແຕະບໍ່ ປາກະປ໋ອງ. ສອງ. ຖ້ວຍນັ້ນອ້າຍເອົາໃຫ້ ຊື້ມາໃຫ້ໃຊ້ເດີ ຖ້ວຍຫັ້ນເດີ. ໂດຍ. ຖ້ວຍກັບຈອກ ເພາະວ່າ ຖ້ວຍກັບອັນຈອກນັ້ນຊື້ມາໃຫ້ນັ້ນ ເປັນແກ້ວນັ້ນທ່ານຜູ້ຊົມ ແກ້ວຈອກນ້ຳ ແກ້ວນ້ຳກິນນະ. ອ້າຍມາຖ່າຍຄລິບແລ້ວຊຸມເຈົ້າບໍ່ມີຈອກບໍ່ມີແກ້ວ ລະອ້າຍຊື້ມາໃຫ້ ຊື້ມາໃຫ້ແລ້ວເຈົ້າໃຊ້ ບໍ່ແມ່ນໃຫ້ເກັບໄວ້ໃດ. ບັດເວລາຊຸມອ້າຍມາ ອ້າຍຖ່າຍຄລິບແລ້ວກໍມາເຢັນເປັບຊີ ຫຍັງກິນກໍຊຸມເຈົ້າເອົາອອກມາໃຊ້. ບໍ່ແມ່ນຊື້ໃຫ້ເກັບຂຶ້ນໄວ້ໃນຫິ້ງ ໄວ້ຍາມງານດອງຈຶ່ງເອົາລົງມາໃຊ້. ໂອ້ຍ ຕາຍແລ້ວ ບໍ່ໄດ້ເດ້. ບໍ່ໃຊ້. ຈອກນັ້ນໂລໜຶ່ງເດ້ ໂລໜຶ່ງແພງເຕີບເດ້ ຈອກແກ້ວ. ເອົາໄວ້ໃຊ້ ໃຫ້ເຫັນຊຸມເຈົ້າເຂົ້າຄລິບແລ້ວ ໂອ້ ຈອກກໍບໍ່ງາມ ຖ້ວຍກໍບໍ່ງາມ ແລ້ວຊື້ໃໝ່ ຖ້ວຍໂລໜຶ່ງ ຈອກແກ້ວກໍໂລໜຶ່ງຄືກັນ ແຕ່ມັນເປັນກັບໃຫຍ່ ຖືວ່າລາຄາກໍແພງເຕີບ ແສນ 200,000 ນີ້ລະ. ຊື້ໄວ້ໃຫ້ຊຸມເພິ່ນວ່າເວລາອອກຄລິບ ແລ້ວລືມບອກວ່າບໍ່ໃຫ້ເກັບໃດ ໃຫ້ໃຊ້ໃດ ເພາະວ່າມັກເກັບໄວ້ ຊື້ໃຫ້ລະ. ຜ້າຫົ່ມນັ້ນໃຊ້ແລ້ວບໍ່? ຜ້າຫົ່ມນະ ໃຊ້ ໃຊ້ແລ້ວເນາະ. ພັດລົມກໍໃຊ້ແລ້ວເນາະ. ໃຊ້. ບໍ່ໄດ້ເດ້ ໃຫ້ເກັບໄວ້ຕະຫຼອດ ມີແຕ່ເກັບໄວ້. ຈັກໜ່ອຍຊິບໍ່ໃຫ້ FC ເພິ່ນຊື້ໃຫ້ແຫຼະ ເກັບໄວ້ຕະຫຼອດ ຊື້ຕົວໃດກໍເກັບໄວ້ ຖືຕົວໃດກໍເກັບໄວ້. ເພິ່ນຢາກໃຫ້ເຮົາໃຊ້ເດ້ ຖ້ວຍຊາມ ກະລະມຸງກະລະມັງ ແມ່ນຫຍັງກໍໃຊ້ໂລດ. ເຄີຍມີເດ້ ຊື້ໝໍ້ໃຫ້ແຖວຊົນນະບົດ ຊື້ໃຫ້ເຂົາເຈົ້າ ເກັບໄວ້ຢູ່ເທິງພຸ້ນ ບໍ່ໄດ້ໃຊ້ເລີຍ. ເຂົາໃຊ້ແຕ່ຕອນແລກໆຫັ້ນແຫຼະ ບາງຄົນບໍ່ໃຊ້ເລີຍ. ເພິ່ນເອົາມ້ຽນເກັບໄວ້ໃຊ້ຍາມຈຳເປັນແບບນີ້. ຍາມຈຳເປັນບໍ່? ກໍແບບນັ້ນແຫຼະ ຄົນຊົນນະບົດເຂົາຈະ ມີງານເນາະ. ເຂົ້າໃຈຢູ່ດອກ ເຂົ້າໃຈ ແຕ່ວ່າສ່ວນໜຶ່ງກໍຕ້ອງອອກມາໃຊ້ນຳແດ່ເດີ. ໂດຍ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍດອກທ່ານຜູ້ຊົມ ມາແວ່ມາຢາມນ້ອງບຸນມາ ເພາະວ່າຝົນຕົກ ບ່າວຈ້ອຍກໍໄປໄກບໍ່ໄດ້ ພາຍຸເຂົ້າ. ກໍເລີຍມາຢ້ຽມມາຢາມນ້ອງໆເພິ່ນເນາະ. ພຸ້ນລະ EP ໜ້າຈັ່ງມາຕິດຕາມໃໝ່ອີກເນາະ ວ່ານ້ອງເພິ່ນມີກິດຈະກຳຫຍັງເຮັດໃຫ້ເບິ່ງເນາະທ່ານຜູ້ຊົມເນາະ. ໂອເຄ ສຳລັບ EP ນີ້ຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ. ສະບາຍດີ. ບາຍບາຍເພິ່ນແດ່. ສວຍ.